ເອົາເນາະ ມາຕື່ມກັນອີກບາດໜຶ່ງກ່ຽວກັບການ merge ຂໍ້ມູນເນາະ ລະຫວ່າງເຂດນອກ ແລະກະເຂດໃນ, ນອກສຳຫຼວດ ແລະເຂດໃນ. ເຮົາເອົາຂໍ້ມູນນີ້ເຂົ້າມາເນາະ, ເອົາຂໍ້ມູນນີ້ເຂົ້າມາເພີ່ມໃສ່ຂໍ້ມູນທີ່ວ່າສຳຫຼວດເຂດນອກ, ອັນນີ້ແມ່ນສຳຫຼວດນອກເຂດເນາະ, ທີ່ວ່ານອກເຂດສຳຫຼວດ ເອົາເຂົ້າໄປໃສ່ ເພີ່ມໃສ່ເຂດທີ່ເຮົາສຳຫຼວດແລ້ວເນາະ. ອັນນີ້ເຂົ້າມາແລ້ວເນາະ. ອັນນີ້ແມ່ນເຮົາແຕ້ມເນາະ, ທາງຂອບນີ້ແມ່ນເຂດທີ່ວ່າບໍ່ໄດ້ສຳຫຼວດເນາະ, ທາງເຄິ່ງກາງນີ້ແມ່ນເຂດທີ່ສຳຫຼວດແລ້ວ. ອັນນີ້ແມ່ນເຮົາຈະເອົາສອງອັນນີ້ເຂົ້າເນາະ, ສອງຈຸດ ໝາຍຄວາມວ່າຈຸດໂຕສີແດງກັບສີຊົມພູນີ້ເຂົ້າກັນເນາະ, ໃຊ້ຄຳສັ່ງ merge ເນາະ, ຕີເຂົ້າ merge ເນາະ, merge ໃສ່ໂຕທຳອິດນີ້ເລີຍເນາະ, ຈັບດຶງເຂົ້າໄປໄດ້ເລີຍເນາະ, ຫຼືວ່າຈະເຮັດອັນນ່າ drop down ຢູ່ເບື້ອງຂວາໂຕນີ້ກໍໄດ້, ແຕ່ອັນນີ້ເຮົາຈະດຶງເຂົ້າໄປເລີຍກໍໄດ້ເນາະ, ໃນຂໍ້ມູນທີ່ເຮົາຕ້ອງການຫັ້ນ ມັນຈະແນ່ກວ່າເນາະ. ແລະ ການໃສ່ຊື່ນີ້ເຮັດຈັ່ງໃດ? ຕາມຕາລາງເນາະ, ເຮົາໄດ້ລະບຸໄວ້ແລ້ວເນາະ, ໃນນີ້ຄືເພີ່ມເນາະ. ຖ້າວ່າຜູ້ໃດເຮັດ merge ເນາະ ແລ້ວກໍໃຫ້ໃສ່ຊື່ແນວນີ້ເນາະ, ເພື່ອວ່າຈະໄດ້ກວດກາງ່າຍ ເວລາເຮົາເອີ້ນມາກວດມາເບິ່ງ ແລ້ວເຮົາຈຶ່ງຊິໄດ້ວິໄຈແມ່ນຫຍັງເດ້, ຕ້ອງໄດ້ເຮັດໃຫ້ມັນຖືກເນາະ. ຄັນເຮົາເຮັດຊື່ບໍ່ຖືກ ບັດເວລາເຮົາໄປເອົາຂໍ້ມູນເນາະ ຂອງແຕ່ລະຄົນ ມັນກໍຈະມາສັບສົນເນາະ. ສະນັ້ນ ແຕ່ລະຄົນຄວນໃສ່ຊື່ໃຫ້ມັນຖືກຕາມທີ່ລະບຸໄວ້ເນາະ. ໂອເຄເນາະ, ກົດໃສ່ໂຕສີຂາວທາງລຸ່ມນີ້ ມັນກໍຈິບເຂົ້າມາ ແລ້ວມັນກໍຈະເຫັນ ແລ້ວກໍ run ເລີຍ. ອັນນີ້ແມ່ນການຮ່ວມເອົາຈຸດເຂົ້າກັນເນາະ, ບາດນີ້ຍັງເຂດເດ້, ອັນນີ້ແມ່ນຈຸດເນາະ, ອັນນີ້ໝາຍຄວາມວ່າຈຸດເຂດນອກເຂດໃນນີ້ ມັນຈະໄປຢູ່ອັນດຽວແລ້ວເນາະ, ຢູ່ທາງເທິງນີ້ອັນດຽວແລ້ວນີ້. ໂອເຄ ແລ້ວບາດນີ້ເຮົາຈະເອົາໂຕນີ້ ເຮົາບໍ່ໄດ້ໃສ່ລະເນາະ, ອັນຈຸດນອກຈຸດໃນ ໂຕອັນໄຟລ໌ຕ່າງ ສອງໄຟລ໌ນີ້ນະ, ເພາະວ່າເຮົາເອົາເຂົ້າກັນແລ້ວ ເຮົາເອົາອອກເລີຍ. ບາດນີ້ເຮົາຊິເອົາອັນສອງເສັ້ນເນາະ, ເສັ້ນເຂດທີ່ເຮົາແຕ້ມ ອັນນ່າ ອັນນີ້ແມ່ນເຂດນອກເນາະ, ນອກເຂດສຳຫຼວດນີ້ເຂົ້າມາໃສ່ເນາະ, ແລະກະດຶງເອົາໄປໃສ່. ໂອ້ ອັນນີ້ມັນມີເລືອກເນາະ, ໂຕເຮົາເຄີຍເລືອກໄວ້ ໂຕນັ້ນມັນມີໂພລີກອນໂຕໜຶ່ງ, ເຮົາກະເຄລຍມັນອອກຊະ ແລ້ວກະມັນປົດມັນອອກເນາະ ໂຕນີ້, ເພາະວ່າຄັນເຮົາບໍ່ປົດອອກ ມັນຈະມີແຕ່ເສັ້ນດຽວເນາະ. ໃສ່ຊື່ມັນນີ້ກະນີ້ແຫຼະ ຕາມວ່າເມື່ອກີ້ເນາະ, ໝາຍຄວາມວ່າໂຕໜຶ່ງແມ່ນ EA ອັນນີ້ EA FB ເນາະ, ບາດນີ້ເພາະວ່າເຮົາ ອັນນ່າ EA FB ໂຕຈຸດອັນ BP ແມ່ນຫຍັງເນາະ, ແຕ່ວ່າອັນນີ້ເຮົາຈະໃສ່ຊື່ແນວນີ້ run ເນາະ. ໂອເຄ ສຳເລັດເນາະ, ສຳເລັດ ໝາຍຄວາມວ່າມັນຢູ່ໄຟລ໌ດຽວກັນແລ້ວ, ເຮົາສາມາດກວດຄືນໄດ້ວ່າມັນບວກເຂົ້າກັນແທ້ບໍ່ເນາະ. ໝາຍຄວາມວ່າຈຳນວນເຂດ ອັນນີ້ມັນແມ່ນຈຸດນີ້ເນາະ, ຈຳນວນຈຸດນີ້ເຮົາຈະມີຂໍ້ມູນຄືດັ່ງນີ້ເນາະ, ມັນຈະແຍກກັນຄືກັນ. ຖ້າວ່າຄັນຈຸດທີ່ວ່າແມ່ນຈຸດທີ່ສຳຫຼວດແລ້ວເນາະ, ມັນຈະມີຂໍ້ມູນການນຳໃຊ້ມີຫຍັງຕ່າງໆຫຼາຍໆອັນຫັ້ນເນາະ, ແຕ່ວ່າເຮົາມາເບິ່ງເຂດສຳຫຼວດບາດນີ້ ມັນຈະເປັນ ເຫັນບໍ່ ມັນຈະຕ່າງກັນເນາະ, ໝາຍຄວາມວ່າອັນໃດທີ່ວ່າສຳຫຼວດແລ້ວ ມັນກໍຈະມີຂໍ້ມູນເພີ່ມເຕີມເນາະ, ສັງເກດຕາຕະລາງລວມເນາະ. ຄັນວ່າໂຕໃດນອກເຂດສຳຫຼວດຊີ້ເນາະ, ມັນຈະບໍ່ມີຂໍ້ມູນເນາະ. ຄືຕົວຢ່າງໂຕນີ້ເຮົາເຫັນ ອັນນີ້ມັນເຂດສຳຫຼວດທີ່ວ່າມີຂໍ້ມູນເນາະ, ອັນນີ້ມັນຂໍ້ມູນຕ່າງກັນເນາະ, ຕົວເທິງຂຶ້ນໄປນີ້ເຫັນບໍ່ ມັນຈະເປັນນອກເຂດສຳຫຼວດເນາະ, ມັນຈະມີຂໍ້ມູນບໍ່ຄືກັນເນາະ, ເຫັນບໍ່? ອັນນ່າ ໃນພາຣາມິເຕີຢູ່ທາງນີ້ເນາະ. ໂອເຄ ອັນນີ້ຍົກໃຫ້ເຫັນວ່າມັນບວກເຂົ້າກັນອອກມາຄືແນວນີ້ເນາະ, ຈຳນວນຖືກຕ້ອງ. ແລ້ວເຮັດຈັ່ງໃດເນາະ? ຕົວໃດບໍ່ ອັນນ່າ ກ່ຽວ ເຮົາເອົາອອກກ່ອນ ເພື່ອບໍ່ໃຫ້ສັບສົນເວລາເຮົາແຊ. ອັນນີ້ເຮົາຊິແຊຂຶ້ນເຊີເວີເນາະ ເພື່ອໃຫ້ຜູ້ອື່ນໄດ້ເບິ່ງ. ແລະ ວິທີແຊນີ້ຕ້ອງເອົາຊື່ origin ທີ່ວ່າເຮົາແຊເນາະ, ບໍ່ໃຫ້ມາແປງຢູ່ເທິງຫັ້ນ. ເລືອກເອົາຕົວນີ້ ແລ້ວ ຕິກເອົາຕົວນີ້ໃຫ້ໄດ້ ແລ້ວກໍຕ້ອງເອົາ organization ແລະ supervisor ເພື່ອວ່າໃຫ້ຜູ້ອື່ນເຫັນໄດ້ເນາະ. ຄັນເອົາແຕ່ຕົວທຳອິດຫັ້ນ ມັນຈະເຫັນແຕ່ແອດມິນເນາະ ຜູ້ອື່ນຈະບໍ່ເຫັນ ຜູ້ເປັນແອດມິນຈຶ່ງຈະເຫັນເນາະ. ໂອເຄ ສຳເລັດ ອອກມາແລ້ວ. ໄປແລ້ວ. ບາດນີ້ເຮົາແຊເນາະ ວິທີແຊ ແຊເນາະ ເຮົາກະຄືເກົ່າເນາະ ສຳຄັນແມ່ນ organization supervisor ນີ້ ເພື່ອໃຫ້ໝູ່ເຫັນນຳ ຖ້າຢາກໃຫ້ໝູ່ແປງເຮັດວຽກນຳເນາະ. ແຕ່ວ່າບໍ່ກົດຫັ້ນກະມີແຕ່ແອດມິນເຫັນເນາະ. ເປັນອັນວ່າສຳເລັດເນາະ. ໂອເຄ ຣີເຟຣຊເບິ່ງເນາະ ກວດເບິ່ງຄືນ. ໂອເຄ ມາແລ້ວ ນີ້ສອງໄຟລ໌ ໜຶ່ງ ສອງ ເນາະ ຕາມທີ່ເຮົາກຳນົດເລີຍ. ກະມາຮອດນີ້ກະແມ່ນສຳເລັດ 100%.